ຈ້ະ ກິນບໍ່ໄດ້ເລີຍ. ມື້ນີ້ຄືເພິ່ນວ່າຕັ້ງໃຈວ່າຊິໄປຮູດເຂົ້າມື້ນີ້ເນາະ ແຕ່ບັດນີ້ລະ ອັນນ່າ ທາງບ່າວຊຽງວ່າຊິພາ ອັນນ່າ ທາງຊ່າງໄຟເພິ່ນມາເບິ່ງ ແຕ່ວ່າຊ່າງໄຟເພິ່ນບໍ່ໄດ້ມາມື້ນີ້ເນາະ ເພິ່ນໜ້າຈະຕິດວຽກຫັ້ນແຫຼະເນາະ ກໍເລີຍຍັງບໍ່ໄດ້ມາ ມີແຕ່ຟັງເບິ່ງມື້ອື່ນບໍ ຫຼືວ່າຈັ່ງໃດ ແຕ່ວ່າມື້ອື່ນເຈົ້າ ຝົນຕົກຫາກະເຊົາ ພີ່ນ້ອງເອີຍເນາະ. ທາງບ້ານບໍ່ຮູ້ວ່າຕົກຫຼືບໍ່ ພີ່ນ້ອງເອີຍ ແຕ່ວ່າທາງນີ້ຝົນຕົກ ຕົກແຮງພ້ອມເດ້ ຍັງບໍ່ເບິດຢູ່ ພີ່ນ້ອງເອີຍ ຝົນນີ້ເນາະ ຍັງມາເລື້ອຍໆຢູ່ ວ່າຊິເບິດຝົນນີ້ຍັງບໍ່ເບິດ ໜ້າຈະເດືອນນີ້ນະເນາະ ເບິດເດືອນນີ້ກໍໜ້າຈະເບິດ ພີ່ນ້ອງເອີຍ ຝົນເນາະ. ເອົາ ມື້ນີ້ກໍມາທາງເຮືອນນ້ອງໄມ້ນ້ອງໄທຄືເກົ່າເນາະ ເປັນຈັ່ງໃດມື້ນີ້ ທາງຊ່າງໄຟເພິ່ນເຂົ້າມາເບິ່ງນະບໍ່ ພີ່ນ້ອງເອີຍເນາະ ຫຼືວ່າຈັ່ງໃດເນາະ. ເອົາ ກະຖືວ່າດີມົກດີໃຈນຳທາງອັນວ່ານ້ອງໄມ້ເນາະ ເພາະວ່າທາງເອື້ອຍເພິ່ນກະໂທມາຫາທາງບ່າວບຸນເນາະ ວ່າ ເອົາ ດີແລ້ວເນາະ ມີອັນວ່າຜູ້ໃຫຍ່ເພິ່ນໄດ້ຊົດໄດ້ຊ່ອຍເຂົ້າມາເນາະ ເພາະວ່າຖ້າບໍ່ມີກະທາງເອື້ອຍເພິ່ນວ່າກະຊິຊ່ອຍຢູ່ ພີ່ນ້ອງເອີຍເນາະ. ທີນີ້ກະມີຜູ້ໃຫຍ່ທາງບ່າວຊຽງເນາະ ໄດ້ຊົດຊ່ວຍເຂົາເລື່ອງໄຟກະໄດ້ກ່ອນເນາະ ກະຖືວ່າໂຊກດີຂອງນ້ອງເພິ່ນເນາະ ທີ່ວ່າມີຜູ້ໃຫຍ່ຍັງຮັກຍັງແພງເນາະ ຢາກເຂົ້າຟືນເຂົ້າໄຟໃຫ້ທາງຄອບຄົວນ້ອງໄມ້ນ້ອງໄທເນາະ ຊິໄດ້ມີໄຟເປັນຂອງຕົນເອງ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ມາພົບພໍ້ກັນ ຝົນຕົກຫາກະເຊົາ ພີ່ນ້ອງເອີຍເນາະ. ເອົາ ມື້ນີ້ບໍ່ຮູ້ວ່າທາງນ້ອງໄມ້ເຮົາໄດ້ໄປຮູດເຂົ້າຮູດນ້ຳຢູ່ບໍ່ເດ້ ມື້ນີ້ ພີ່ນ້ອງເອີຍເນາະ ເປັນຈັ່ງໃດເນາະ ບັນຍາກາດມັນເປັນຄຶ້ມໆ ພີ່ນ້ອງເອີຍ ມື້ນີ້ເນາະ. ເອົາ ຈັ່ງໃດກະໄປຖາມນ້ອງເພິ່ນນຳກັນ ມື້ນີ້ໄປໃສມາແດ່ເນາະ ເພາະວ່ານ້ອງເພິ່ນບໍ່ຄ່ອຍຢູ່ ພີ່ນ້ອງເອີຍ ແຕ່ລະມື້ເນາະ. ແຕກຕ່າງກັບອັນນ່າໄປຄອບຄົວອື່ນເນາະ ຄອບຄົວອື່ນກະບໍ່ໄດ້ໄປແບບວ່າໜັກສ່ຳນ້ອງໄມ້ຫັ້ນນະ ອັນນີ້ຄືແບບໄປຕະຫຼອດເນາະ ບໍ່ຢູ່ເຮືອນ ຖ້າວ່າຢູ່ເຮືອນນີ້ຄືເປັນໄຂ້ປວດຫົວ ຕາມນ້ອງເພິ່ນວ່ານະ ພີ່ນ້ອງເອີຍເນາະ ເມື່ອຍຫັ້ນແຫຼະ ພີ່ນ້ອງເອີຍເນາະ ເຮົານອນຢູ່ເຮືອນຊື່ໆເນາະ. ເອົາ ກະຈັ່ງໃດກະ ໂອ້ ເຫັນກົວໆຢູ່ ພີ່ນ້ອງເອີຍເນາະ ໄປເບິ່ງນຳກັນ ໄປເນາະ. ເປັນຈັ່ງໃດມື້ນີ້ ຄືໄດ້ຢູ່ໝ່ອງອັນນີ້ຄືເກົ່າ ບໍ່ແມ່ນຕົ້ມຫຍັງເດ້ບາດນີ້ເນາະ ມານີ້ມີແນວຕົ້ມໆເຕັມໆໂລດ ພີ່ນ້ອງເອີຍເນາະ ຄືເກົ່າ. ໂອ້ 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 ຈັກຊິແມ່ນຕົ້ມຫຍັງມື້ນີ້ເນາະ. ສະບາຍດີ ສະບາຍດີລູກຫຼ້າ. ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໂອ້ ໄປຫາໜໍ່ໄມ້ມາແມ່ນບໍ່? ໂດຍ. ໜໍ່ໄມ້ຟາງ. ໜໍ່ໄມ້ຟາງ. ໂດຍ. ຈື່ລະ? ຍັງບໍ່ຮູ້. ຍັງບໍ່ຮູ້ ຫາກະຕົ້ມຢູ່ບໍ່? ໂດຍ ດົນແລ້ວ. ດົນນະ. ໂດຍ. ເບິ່ງ ພີ່ນ້ອງເອີຍເນາະ ເປັນຕົວມາ ມື້ວານມື້ໜຶ້ງເຂົ້າ ມາມື້ນີ້ຕົ້ມໜໍ່ໄມ້ ໃສ ບໍ່ເຫັນ ພີ່ນ້ອງເອີຍ. ເຫັນບໍ່ໄດ້ຫຼາຍ. ບໍ່ຫຼາຍມື້ນີ້ເນາະ ຕັ້ງເອົາໜ້ອຍບໍ່ ຫຼືວ່າມັນບໍ່ໄດ້? ມັນບໍ່ມີ. ມັນບໍ່ຄ່ອຍມີລະ. ໂດຍ. ໄປຫາບ່ອນເກົ່າຕະຫຼອດ ບໍ່ໄດ້ໄປຫາບ່ອນໃໝ່ອີກ. ອໍ ໄປຫາໝ່ອງເກົ່າ. ໂດຍ. ແລ້ວບໍ່ໄດ້ໄປບ່ອນໃໝ່ຊິບໍ່? ໂອ້ໂຫ. ໂອເຄ. ມັນຮ້ອນ. ມັນຮ້ອນເນາະ. ໂດຍ. ຫາກະໄປຫາກະມານີ້ບໍ່ ຫຼືວ່າມາແຕ່ເຫິງແລ້ວ? ແຕ່ດົນແລ້ວ. ເອົາ ເຈົ້າຄືວ່າຊິໄປຮູດເຂົ້າຊະມື້ນີ້ນະ? ວ່າທາງ ວ່າບ່າວຊຽງໃຫ້ຢູ່ເຮືອນກ່ອນ. ໂອ້ ອັນເພິ່ນນັດ ອັນວ່າຊ່າງເພິ່ນມາເບິ່ງ ອັນວ່າເລື່ອງໄຟແມ່ນບໍ່? ໂດຍ. ຊ່າງໄຟເນາະ. ມື້ອື່ນອີກມື້ນີ້ ຈັກໜ້ອຍແມ່ຂ້ອຍກໍໄປຢູ່ໃນພູ ໄປນອນຢູ່ນັ້ນ. ຮະ? ຈັກໜ້ອຍແມ່ຂ້ອຍໄປນອນຢູ່ນັ້ນ. ໄປນອນຢູ່ພູມື້ນີ້? ໂດຍ. ວ່າທຸກທີ ໂອ້ ຢ້ານບໍ່ມີເງິນຊິໃສ່ນ້ຳມັນລົດ ຈັກໜ້ອຍຄ່າເສຍຄ່າໄຟຍັງບໍ່ມີ. ອໍ ຄືຊິຍ້າຍໄປນອນຢູ່ພູກ່ອນ. ໂດຍ. ໄປຮູດເຂົ້ານີ້ບໍ່? ໂດຍ. ເອົາວ່າສອງຄົນພີ່ນ້ອງສ່ຳນັ້ນແຫຼະ ຊິທ່ຽວໄດ້ວ່າສອງຄັນລົດ ຢ້ານເປືອງນ້ຳມັນ ບໍ່ມີເງິນ. ແລ້ວໃຜຊິໄປນອນແດ່? ແມ່ກັບພໍ່. ແມ່ກັບພໍ່ສອງຄົນນີ້ບໍ່? ໂດຍ. ຄຳວ່າເຈົ້ານີ້ຊິທ່ຽວເອົາແມ່ນບໍ່? ໂດຍ ທ່ຽວເອົາ ວ່າຊິໜຶ້ງເຂົ້າ. ຄວາມໝາຍຄືພໍ່ກັບແມ່ຕ້ອງໄປນອນຢູ່ພຸ້ນເນາະ. ໂດຍ. ແຕ່ວ່າເຈົ້າກັບນ້ອງນີ້ແມ່ນທ່ຽວເອົາ. ໂດຍ. ຢ້ານເຂົາໄປບໍ່ໄດ້ດອກ ເສັ້ນທາງກໍຍາກ ຝົນຕົກ. ຄຳວ່າຊິທ່ຽວຂີ່ລົດທັງສອງຄັນ ອັນວ່າມັນຊິເປືອງນ້ຳມັນເນາະ. ໂດຍ. ມັນຈືດແລ້ວນີ້. ໂດຍ ຈືດແລ້ວບໍ່? ນີ້ ຂ້ອຍຊິໃຫ້ບ່າວເອົາໂຕນີ້. ເອົາໂຕຂາວ ໄປຕົ້ມແຕ່ເຫິງແລ້ວບໍ່ລະ? ແຕ່ເຫິງແລ້ວ. ແລ້ວເພິ່ນບໍ່ໄດ້ມາບໍ່ມື້ນີ້ ອັນຊ່າງໄຟນະ? ຍັງ ຍັງບໍ່ມາ. ວາງມັນກ່ອນລູກ ມັນຮ້ອນເນາະ. ຕົ້ມໜໍ່ໄມ້ພີ່ນ້ອງ ປະມັນນະ ມັນຮ້ອນ ມັນຮ້ອນ. ມື້ນີ້ເພິ່ນບໍ່ໄດ້ມາເນາະ? ເພິ່ນຍັງບໍ່ໄດ້ເຫັນ. ເພິ່ນຕິດວຽກເນາະ. ໂດຍ ຕິດວຽກຕິດງານ. ມື້ອື່ນພຸ້ນແຫຼະ ຟັງມື້ອື່ນເນາະ. ມື້ອື່ນແຫຼະ ຊິໄປຫຸດເຂົ້າແຫຼະມື້ອື່ນ. ເອົາມື້ນີ້ວ່າຊິຫຸດ ວ່າທາງບ່າວຊຽງວ່ານັ້ນ. ໂດຍ ກໍເລີຍຢູ່ເພື່ອອັນນ່າ ຊ່າງໄຟເພິ່ນມາເບິ່ງເນາະ. ໂດຍ. ກໍເລີຍບໍ່ໄດ້ໄປມື້ນີ້ ໄປຫາໜໍ່ໄມ້ໜ້ອຍໜຶ່ງ ພໍໄດ້ມາຕົ້ມເນາະ. ໂດຍ. ພໍໄດ້ຕົ້ມກິນພີ່ນ້ອງເອີຍເນາະ. ບໍ່ໄດ້ຄ່ອຍຢູ່ ທາງນ້ອງເພິ່ນກໍໄດ້ເນາະ. ແນວນີ້ແຫຼະພີ່ນ້ອງເອີຍ ທາງນ້ອງໄມ້ເຮົານີ້ ຄືບໍ່ຄ່ອຍໄດ້ຢູ່ ຄືເວົ້າຫັ້ນແຫຼະເນາະ ໄປຢ່າງດຽວພີ່ນ້ອງເອີຍ. ໄປຫາໜໍ່ໄມ້ໜໍ່ມັນເນາະ ໜໍ່ໄມ້ຕົ້ມ ຕົ້ມໜໍ່ໄມ້. ບໍ່ຄືຈືດແລ້ວຕົວເຮົາ. ຫຶ? ຈືດບໍ່? ຈືດຢູ່ບໍ່? ມັນກໍບໍ່ຈືດ ຢ້ານວ່າຍັງບໍ່ຈືດ. ຫຶ? ໂອ້ ຮ້ອນອີ່ຫຼີອັນນີ້. ແກະບໍ່ໄດ້ແລ້ວ ມັນຮ້ອນເນາະ ຮ້ອນຄັກຮ້ອນແນ່. ມັນຮ້ອນແຮງ. ທັນໄດ້ໜຶ້ງເຂົ້າບໍ່ມື້ນີ້? ຍັງ. ຍັງ ຕົ້ມໜໍ່ໄມ້ກ່ອນ. ໂດຍ. ເພາະວ່າຝົນຕົກຈຸຢູ່ອັນນັ້ນບໍ່ໄດ້ເນາະ. ໄປແຫ້ງແລ້ວເດ້ ຝົນຕົກເຂົ້າໄປ ໄປບໍ່ດົງ. ຝົນຕົກແຮງພີ່ນ້ອງເນາະ ກໍເລີຍຈຸຢູ່ເທິງເຮືອນ ຢູ່ຂີ້ຕະໄປເຮືອນຄົວເນາະ. ຕົ້ມໜໍ່ໄມ້ກໍໄດ້ ປົກກະຕິເພິ່ນຊິຕົ້ມຢູ່ຕາລ່າງ. ໄດ້ທີ່ເຮືອນຄົວກໍສະບາຍແລ້ວ. ໂດຍ ມັນບໍ່ຫ່າງຄືແຕ່ກີ້ແລ້ວເນາະ. ໂອ້ຍ ບໍ່ຢ້ານມັນລົ້ມແລ້ວບັດນີ້ເນາະ. ກະນີ້ແຫຼະ ຟືນໄຟມາກະຖືວ່າຄົບສົມບູນແບບບາດນີ້ພີ່ນ້ອງເອີຍ. ຄົບສົມບູນແບບ ຄືໄດ້ຄົບເບິດເລີຍເນາະ ຟືນໄຟ. ເຮົາກໍດີໃຈແຫຼະ ຊິໄດ້ໄຟຕົວເອງ. ໂດຍ. ໄດ້ວ່າຊິບໍ່ມີໄຟ ຈັກໜ້ອຍຕູ້ເຢັນບໍ່ມີບ່ອນໃຊ້ ວ່າທາງໂທລະສັບບໍ່ມີບ່ອນສາກແລ້ວ ຊິມີຕູ້ເຢັນ. ໂດຍ. ທາງມີໄຟກໍດີໃຈແຫຼະ. ທາງເພິ່ນຂາຍໄປແດ່ ມັນບໍ່ໄດ້ຍາກຊິໄປ. ເອົາ ໂອ້ ຮ້ອນ ວ່າທາງນີ້ເດ້ ເບິ່ງລົດແດ່. ທາງພໍ່ທາງແມ່ໝົດເຂົາໄປແລ້ວ ມີແຕ່ເຮົາ ມີແຕ່ເຮົາຫົກຄົນຢູ່. ໂດຍ. ຢູ່ກັບນ້ອງ. ມາຕື່ນຈະນອນນະກໍຄືກັນ ລ້າງໜ້າ ລ້າງ ໜຶ້ງເຂົ້າກໍໄປຄືກັນແຫຼະເຮົາ. ບໍ່ ມື້ເຮົາໄປ ມື້ກໍບໍ່ໄດ້ກິນເຂົ້າຢູ່ໃນເຮືອນ ກິນຢູ່ໃນໄຮ່ນັ້ນກໍໄດ້. ໂດຍ. ຍັງບໍ່ຈືດ. ເຂົ້າປີນີ້ບໍ່ໄດ້ງາມ ເຂົ້າເຮົາ ບໍ່ງາມເນາະ. ບໍ່ງາມ. ຮູດເບິດເທື່ອ ອັນແລ້ວບໍ່ ຈັ່ງເອົາຂົນມາເທື່ອດຽວ. ໂດຍ. ແມ່ເຮົາປະມານແລ້ວນັ້ນແຫຼະ ຊິເຂົ້າເມືອຢູ່ນັ້ນ. ປະມານຈັກມື້? ປະມານວ່າເຂົ້າງາມປະມານ 3 ທິດ ເຂົ້າບໍ່ໄດ້ງາມປະມານ 2 ທິດ. ໂອ້ ປະມານ 2 ທິດພຸ້ນນະ. ໂດຍ. ຮູດເຂົ້ານີ້ນະ. ໂດຍ. ມັນຍາກເດ້ ຍ່າງພູໄປ. ອໍ ໄປບໍ່ໄດ້ ຈະຢ້ານມັນລົ້ມຈັກໜ້ອຍ ຖືກດິນ ຖືກ ໄປນອນຢູ່ພຸ້ນຕ້ອງເຮັດກະຕູບເລີຍເນາະ. ໂດຍ ກະຕູບແລ້ວເຂົາເຮັດ. ເຮັດແລ້ວນະບໍ່? ໂດຍ. ມີບໍ່? ຍັງເຮັດຕໍ່ອີກ ຈັກໜ້ອຍເຂົາມ້ຽນບ້ານເຂົາ. ເອົາເຂົ້າມ້ຽນອີກເນາະ. ໂດຍ. ມື້ໜ້າກ່ອນຊິໃຫ້ລະບ່າວເບິ່ງ. ບ່າວເພິ່ງຊິມາ. ໂດຍ. ມີກະຕູບ ແລ້ວກໍຕ້ອງເອົາຜ້າບັດແມ່ນບໍ່? ເອົາຜ້າ ໂດຍ ອັນນີ້ເນາະ ມຸງເນາະ. ໂດຍ. ພໍໄດ້ນອນເນາະ ພໍໄດ້ນອນ ແລ້ວກໍໝ່ອງມ້ຽນເຂົ້າມ້ຽນນ້ຳເນາະ. ໄປພຸ້ນກໍມັນໃກ້ອັນນ້ຳບໍ່? ນ້ຳຫ້ວຍນ້ຳຫຍັງບໍ່? ຢູ່ ມີ. ມີບໍ່? ນ້ຳປະມານສ່ຳນີ້ແຫຼະ. ປາວ່າປະມານໄປເບິ່ງຫຍັງກໍໄດ້ກິນຢູ່. ນ້ຳກິນນ້ຳຫຍັງເນາະ ກິນຢູ່ຫັ້ນເດີ. ໂດຍ. ອາບຢູ່ຫັ້ນ. ໂດຍ. ມັນອາບມັນຫຼາຍຄືນ້ຳຫ້ວຍນັ້ນຄືກັນ. ບໍ່? ຍັງບໍ່ໄດ້ຈືດ ຂ້ອຍຊິ ຍັງບໍ່ຈືດ ຍັງບໍ່ຈືດລູກຫຼະເນາະ. ຍັງຂົມຢູ່ ຕົ້ມອີກ. ມີແຕ່ເຈົ້າໜຶ້ງເຂົ້າ ແລ້ວກໍຈັ່ງເອົາອັນນີ້ຕົ້ມໃໝ່. ເພ ເພ ຢູ່ຄອຍດອຍ ເກະໄວ້. ແຕ່ວ່າຍັງບໍ່ທັນໄດ້ໜຶ້ງເຂົ້າເນາະ ໜຶ້ງເຂົ້າສຸກແລ້ວກໍຄ້າງໄວ້ອີກເທື່ອໜຶ່ງເນາະ ມັນຈັ່ງຈືດ. ໜໍ່ໄມ້ກໍບໍ່ໄດ້ໄປຫາຂາຍແລ້ວບັດນີ້ເນາະ. ບໍ່ໄດ້ໄປຫາຂາຍແລ້ວ ຊ່ວງນີ້ຈັກໜ້ອຍໄປຮູດເຂົ້າຕະຫຼອດ. ໂຈະກ່ອນເນາະ ເພື່ອຮູດເຂົ້າແລ້ວກໍໜໍ່ໄມ້ມັນກໍຢາກເບິດໜ້າມັນແລ້ວນີ້ເນາະ ມັນກໍຊິຫ່ຽວຂຶ້ນ. ເລີ່ມເບິດລະດູການມັນ. ຮາໂຣ ເປົ່າໄຟ. ຮະ ແຈ່ວບໍ່? ໂດຍ. ໃຜຕຳນີ້ນະ? ຮະ ເຮົາຕຳເອງ. ເຈົ້າບໍ່ຕຳ? ໂດຍ. ເບິ່ງ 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 ແຈ່ວເພິ່ນຕຳນະ. ເຮີ້ຍ ບໍ່ເລັດຫຼາຍ ໝົດເຂົ້າກິນແລ້ວ. ຮະ? ໝົດເຂົ້າກິນແລ້ວ. ໝົດເຂົ້າກິນລະ? ໂດຍ. ເຂົ້າກິນເບິດເນາະ. ໂດຍ. ເບິດເຂົ້າກິນນີ້ຄືເຂົ້າກິນເບິດ. ບໍ່ປິ່ນທ້ອງ. ເຂົ້າກິນກໍໝົດ. ຮະ? ເຂົ້າກິນໝົດເຜັດ. ຂ້ອຍມັກກິນ. ໂດຍ. ເພິ່ນມັກກິນຄາຄົກເລີຍພີ່ນ້ອງເນາະ. ມັນງ່າຍ ເວົ້າຊັ້ນຊະເນາະ. ເຄີຍກິນຄາຄົກນີ້. ເຄີຍກິນຄາຄົກແລ້ວເນາະ. ໂດຍ. ສ່ວນຫຼາຍເຫັນທາງນີ້ເຫັນກິນແຕ່ຄາຄົກແຫຼະ ຄືວ່າຈ້ຳແປະໆ ໃສ່ໂລດພີ່ນ້ອງ ຕຳມາໃສ່ໂລດເນາະ. ຂ້ອຍກິນແຊບໆ. ກິນໂຕຫາມັນຫຼາຍເຜັດ. ໂດຍ. ຮ້ອນໆເລີຍເນາະ. ກິນໄດ້ບໍ່? ເອີຍ. ກິນຮ້ອນ ຮ້ອນ. ຮ້ອນເນາະ. ໃຫ້ລາວເອົາອີກ. ໂດຍ. ເອົາ. ຢາກກິນບໍ່ໄດ້ເລີຍ. ມື້ນີ້ຄືເພິ່ນວ່າຕັ້ງໃຈວ່າຊິໄປຮູດເຂົ້າມື້ນີ້ເນາະ ແຕ່ບັດນີ້ລະ ອັນນ່າ ທາງບ່າວຊຽງວ່າຊິພາ ອັນນ່າ ທາງຊ່າງໄຟເພິ່ນມາເບິ່ງ ແຕ່ວ່າຊ່າງໄຟເພິ່ນບໍ່ໄດ້ມາມື້ນີ້ເນາະ. ເພິ່ນໜ້າຈະຕິດວຽກຫັ້ນແຫຼະເນາະ ກໍເລີຍຍັງບໍ່ໄດ້ມາ ມີແຕ່ຟັງເບິ່ງມື້ອື່ນບໍ ຫຼືວ່າຈັ່ງໃດ? ແຕ່ວ່າມື້ອື່ນເຈົ້າຊິໄປຮູດເຂົ້າແມ່ນບໍ່? ໂດຍ. ມື້ອື່ນຊິໄປຮູດເຂົ້າເນາະ. ມື້ນີ້ກໍເລີຍໄປຫາໜໍ່ໄມ້ຕົ້ມ ກິນຕົ້ມໜໍ່ໄມ້ຍັງບໍ່ໄດ້ຈືດກິນ. ຕົ້ມໜໍ່ໄມ້ກິນແລງເນາະ. ພໍໄດ້ກິນແລງ. ອາຍະກໍທັນໄດ້ມາເລີຍເນາະ. ມາແລ້ວ. ມາແລ້ວ. ແຕ່ວານນີ້ເຂົານອນແລ້ວ. ຮະ? ເຂົາເມືອແຕ່ຢູ່ເຮືອນເຮົານີ້ແຫຼະ. ລາວນອນຢູ່ໃສດຽວນີ້? ນອນຢູ່ໃນຕາລາງ. ດຽວນີ້ຫວາ? ເອີ. ຄືບໍ່ເຫັນລາວຈ້ະ? ເຄີຍເຫັນ. ລາວໄປຫຼິ້ນ. ເອີ. ລາວໄປເອົາຫຼານຢູ່ພຸ້ນ ແລ້ວກໍມາ. ຄົນມັກກິນ. ກິນໄດ້ ໜໍ່ໄມ້ກັບແຈ່ວກໍເຜັດເນາະ. ໂດຍ. ເອົາ ໃຫ້ມັນຈືດມັນຫຍັງກ່ອນເນາະ. ໃຫ້ມັນຈືດກ່ອນ ໃຫ້ມັນ ນີ້ແຫຼະ ເຂົ້ານີ້ເນາະ ເຂົ້າມາແລ້ວບັດນີ້. ໂດຍ. ເຂົ້າມາ ເຂົ້າແລງເນາະ. ໄດ້ແຕ່ໜໍ່ໄມ້ເນາະ ກິນແລງມື້ນີ້. ກິນແຕ່ໜໍ່ໄມ້. ກິນງ່າຍໆແຫຼະເນາະ ມັນກໍບໍ່ມີຫຍັງພີ່ນ້ອງ ກັບເຂົ້າແຕ່ລະມື້ແຕ່ລະເວັນກໍຄື ຊິໜ້ອຍບໍ່ໄດ້ກິນແລ້ວ ໜໍ່ໄມ້ຊິໝົດ. ມັນກໍຊິເບິດແລ້ວເນາະ. ໂດຍ. ຂະໜາດໂຕບ່າວບຸນແທ້ໆ ກໍຈັກຊິກິນຫຍັງແຕ່ລະມື້ເລີຍພີ່ນ້ອງເອີຍເນາະ. ອາຫານການກິນນີ້ກໍໄດ້ ຊື້ ຈັກກໍຊື້ກິນຫຍັງ. ມາພີ້ຊື້ກິນໄດ້ພີ່ນ້ອງເນາະ. ຫ້ອງເຊົ່າເຂົ້າຊື້ເນາະ. ໂດຍ ຊິຊື້ອີກ. ຫ້ອງກໍເຊົ່າ ເຂົ້າກໍຊື້ ໜັກກວ່າອັນນ່າເຮັດງານຢູ່ຝັ່ງໄທອີກເນາະ. ເດືອນໜຶ່ງເບິດຕັ້ງເທົ່າໃດເດ້ພີ່ນ້ອງ. ຮ້ອນນະບາດນີ້ເນາະ. ໂອ້ຍ ຮ້ອນນະ. ເຜັດບໍ່? ບໍ່. ໄປລົງຕາລາງໄປເຖາະເນາະ ຮ້ອນເດ້ພີ່ນ້ອງເອີຍ. ມາຕາລາງກ່ອນພີ່ນ້ອງເອີຍ. ຈະປູກຫຍັງອັນນີ້ນະ? ນີ້ ເອີ ປູກມື້ໃດນີ້ນະ? ມື້ນີ້ເຂົາປູກ. ບໍ່? ໂດຍ. ໂອ້ ໃຜຈະເຮັດນີ້ນະ? ພໍ່. ພໍ່ເຮົາ. ພໍ່ເຈົ້າເຮັດໃຫ້. ປູກປີໜ້າກໍໄດ້ກິນເດ້ນີ້ເນາະ. ໂດຍ. ໃຫ້ມັນຂຶ້ນນີ້ຂ້າງນີ້ ຄັນປູກຕິດເດ້ ຄັນບໍ່ຕິດກໍບໍ່ໄດ້ກິນເນາະ. ຄັນວ່າຄົນປູກຕິດກໍຄືມັນຊິລາມໄປນັ້ນດີເດ້ພີ່ນ້ອງເນາະ. ປູກມື້ເຊົ້ານີ້ຕິ? ໂດຍ. ໃນສວນຈະມີຫຍັງແດ່ຊັ້ນນີ້ນະ? ຮະ? ມີໝາກສາລີ. ມີຫຍັງແດ່? ປູກຫຍັງແດ່ແລ້ວນີ້ນະ? ມັນກໍປູກແລ້ວ. ຮະ? ໃສ ອັນນີ້ແມ່ນໝາກສາລີຫຼືໝາກຫຍັງນີ້ນະ? ໝາກສາລີ. ໝາກສາລີ. ໂດຍ. ມີແຕ່ໝາກສາລີນີ້ເນາະ. ອັນນີ້ຄືຊິແມ່ນມັນນີ້ບໍ່? ໂດຍ. ມັນນີ້ເນາະ. ບໍ່ມີຂອງປູກ. ຮະ? ບໍ່ມີຂອງປູກ. ບໍ່ມີຂອງປູກ. ໂດຍ. ປູກຜັກບົ່ວ ຫົວຫອມແມ່ນແລ້ວ. ເຈົ້າຕ້ອງເຮັດເປັນນານເອົາເນາະ ເຮັດເປັນອັນນ່ານານເອົາ ມັນຈັ່ງບໍ່ ຄືວ່າໃຫ້ວິດໜ້າຝົນ ປູກຍາມນີ້ມັນຢາກເປື່ອຍ ຜັກນະ ຍາມນີ້ມັນຢາກເປື່ອຍ ເພາະຝົນຕົກຄ່ຳ ປູກຍາກຍາມນີ້. ໂອ້ ສາຍບົວລາວຫຼາຍດີເນາະ. ໂດຍ. ລົງໄປເອົາມາກິນກັບຕຳບັກຫຸ່ງນະ ແຊບເດ້. ບໍ່ແຊບ. ຫຶ? ມັນຈາງແລ້ວ. ເບິ່ງນົກນະເນາະ. ໂອ້ ເອົາອັນໝາກກະທຸນມາຍິງປີ້ງໄປ. ໂອ້ ບໍ່ເປັນ. ຮະ? ຍິງບໍ່ເປັນ. ໄປແລ້ວ ໂອ້ຍ ແລ້ວແລງນະເນາະ. ໂດຍ. ເປັນຫຍັງ. ມີແຕ່ໝາກເດືອຍນີ້ເນາະ ຢູ່ໃນສວນຜັກນີ້. ບໍ່ມີຫຍັງ ຊ່ວງນີ້ກໍເຂົາເກີດມາກໍພໍກິນ. ໂດຍ ໝາກກະທັນລາວກໍເລີ່ມໃຫຍ່ແລ້ວນີ້ເນາະ. ໂດຍ. ໝາກກະທັນໃຫຍ່ເດ້ເນາະ. ໂດຍ. ນີ້ ຂອງໃຜຊື້ມາໂຕນີ້ນະ? ບ່າວຈັນ. ບ່າວຈັນນີ້ເນາະ. ໂດຍ. ເປັນກົກໝາກກະທັນໃຫຍ່ອັນນີ້ນະເນາະ ຄາວດຽວກໍໃຫຍ່ກົກນີ້ນະ ຕາຍຍາກ. ແຕ່ໃນມັນຫຼົ່ນຊື່ໆ ມັນຍັງເກີດພຸດຊາເນາະ ພາສາໄທເອີ້ນພຸດຊາບໍ່ຫຍັງເນາະ. ຝົນຕົກ ຝົນຕົກ ບໍ່ໄດ້ໄປໃສ ຢ້ານໄປບໍ່ໄດ້ແຫຼະມື້ອື່ນ. ເທົ່າກັບທັງພໍ່ກັບແມ່ກໍບໍ່ໄດ້ໄປໃສບໍ່ມື້ນີ້ນະ? ບໍ່ໄດ້ໄປໃສຄືກັນ. ອໍ ຢູ່ເບິດເລີຍ. ໂດຍ. ມີແຕ່ວ່າ ມາຢູ່ເຮືອນ ມີແຕ່ວ່າຄຳວ່ານັ້ນກໍມື້ອື່ນນະເນາະ ຈັ່ງຈະໄດ້ໄປ ໂດຍ ຮູດເນາະ. ມື້ອື່ນແຫຼະຊິໄປແຫຼະ ມື້ອື່ນ. ໂດຍ. ປະມານ 3 ໂມງຊິເມືອແລ້ວ. 3 ໂມງນີ້ຊິເມືອ. 3 ໂມງ 4 ໂມງຮອດເຮືອນ. ໂດຍ. ແຕ່ວ່າພໍ່ກັບແມ່ນີ້ຊິນອນພຸ້ນເລີຍ? ໂດຍ. ເພາະວ່າທ່ຽວໄປທ່ຽວມາກໍຄືເວົ້າແຫຼະ ມັນເປືອງນ້ຳມັນເນາະ. ໂດຍ. ທ່ຽວນີ້ມັນຕ້ອງທ່ຽວສອງຄັນເດ້ ຖ້າຊິໄປຄັນດຽວນີ້ມັນບໍ່ເບິດແມ່ນບໍ່? ໄປຄັນດຽວມັນຍາກໄປ ວ່າແມ່ເຮົານອນຢູ່ນັ້ນ ແຕ່ເຮົາເມືອ. ແມ່ກັບພໍ່ນອນຢູ່ພຸ້ນ? ໂດຍ. ແລ້ວນ້ອງເດ້ຊະ? ນອນຢູ່ຫັ້ນ. ນອນຢູ່ເຮືອນເນາະ? ໂດຍ ກັບແມ່ຕູ້. ແຕ່ວ່າເຈົ້າກັບທາຍນີ້ແມ່ນທ່ຽວເອົາ? ໂດຍ. ແຕ່ປີກາຍກໍຄືກັນ ເຮົາທ່ຽວ ພໍ່ແມ່ເຮົານອນຢູ່ນັ້ນ. ບໍ່? ໂດຍ. ຖ້າໝົດເຂົ້ານັ້ນແຫຼະເຮົາທ່ຽວ. ຖ້າຮູດເຂົ້າແລ້ວເນາະ? ໂດຍ. ຖ້າບໍ່ໄດ້ຮູດເຂົ້າກໍແມ່ນນອນຢູ່ພຸ້ນ? ໂດຍ. ແຕ່ວ່າທາງອັນນ່າເຈົ້ານີ້ແມ່ນທ່ຽວເອົາ. ເນຍ ຖ້າຮູດເຂົ້າແລ້ວພຸ້ນນະ ປະມານທິດສອງທິດເນາະ. ໂດຍ. ແຕ່ວ່າ ເຂົ້າບໍ່ງາມ ບໍ່ແມ່ນໄວກວ່າເຂົ້າງາມມັນ. ບໍ່ງາມບໍ່ປີນີ້? ບໍ່. ແຕ່ປີກາຍນີ້ມັນງາມ. ປີກາຍນີ້ງາມກວ່ານີ້ບໍ່? ໂດຍ. ປູກໝ່ອງເກົ່ານີ້ບໍ່ ຫຼືວ່າຈັ່ງໃດ? ບ່ອນໃໝ່ອີກ. ບ່ອນໃໝ່ອີກ? ໂດຍ. ອໍ ເສຍບ່ອນໃໝ່. ໂດຍ. ບ່ອນເກົ່ານະບໍ່ໄດ້ປູກ? ບໍ່ແລ້ວ ວ່າເຮັດມັນນີ້ ມັນອື່ນອີກ. ໂອ້ ຄືເວົ້າງ່າຍ ປີໜ້ານີ້ເຮົາຕ້ອງໄປຖາງໃໝ່ອີກບໍ່ນີ້? ໂດຍ. ເປັນຫຍັງເຮົາຄືບໍ່ຖາງໝ່ອງເກົ່າ ປູກໝ່ອງເກົ່າ? ມັນຍາກ ວ່າຖ້າມັນເກົ່າໄປເສຍອີກ ທາງເຮົາປູກນັ້ນ. ເຮົາຕ້ອງໄປເສຍຫຍ້າອີກແມ່ນບໍ່? ໂດຍ. ໂຕນີ້ມີແຕ່ຕັດໄມ້ໂຕໃຫຍ່ສ່ຳກວ່ານີ້ ວ່າໄມ້ໂຕນ້ອຍສ່ຳນັ້ນ. ແລ້ວເຮົາເອົາໃສ່ຈູດເອົາເນາະ? ໂດຍ. ຈູດແລ້ວແມ່ນປູກເລີຍ? ໂດຍ. ເພາະວ່າຖ້າເວົ້າງ່າຍ ຖ້າປີໜ້ານີ້ກໍຕ້ອງໄດ້ເສຍໂຕນີ້ອີກແມ່ນບໍ່? ກໍຄືລາວຊິປູກອີກປີໜ້າເນາະ? ໂດຍ. ຕ້ອງເສຍແບບນີ້ມັນຍາກ ມັນບໍ່ໄດ້ໄວດອກ. ໂດຍ. ແຕ່ວ່າໂຕນີ້ວ່າຕ້ອງເອົາພື້ນອີກ. ໂດຍ. ຍັງຊິສັກໄດ້ເຂົ້າ. ໂດຍ ໂດຍ. ນັ້ນແຫຼະ ເອົາໄປດຽວ. ແລະ ມີແຕ່ມື້ອື່ນເນາະ ພາຄອບຄົວເພິ່ນໄປຮູດເຂົ້າຮູດນ້ຳເນາະ ເພາະວ່າມື້ນີ້ ທາງບ່າວຊຽງນັດວ່າຢູ່ບ້ານກ່ອນ ຢູ່ເຮືອນກ່ອນເນາະ ເພື່ອຈະໄດ້ພາຊ່າງໄຟເພິ່ນມາເບິ່ງເນາະ ກໍເລີຍໃຫ້ຢູ່ກ່ອນ ແຕ່ວ່າຊ່າງໄຟເພິ່ນບໍ່ວ່າງເນາະ ມື້ນີ້ເພິ່ນໜ້າຈະບໍ່ວ່າງແຫຼະ ຈັ່ງບໍ່ໄດ້ມາເນາະ. ມາເບິ່ງແລ້ວກະເພິ່ນຊິເວົ້າບອກລາວວ່າຈັກເດືອນຈັກເດືອນເນາະ ລໍມິເຕີໄຟຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າບໍ່ແມ່ນເຈົ້າເກົ່າເນາະ ເປັນເຈົ້າຢູ່ເຮືອນບ່າວສອນ ອັນນີ້ນະ ເຮືອນຜູ້ບ່າວນ້ອງມາຍເນາະ ເອີຍ ບໍ່ແມ່ນ ໃຫ້ອັນນັ້ນນ້ອງທາຍເນາະ ເປັນຄົນເວົ້ານີ້ ພີ່ນ້ອງ ນ້ອງທາຍເນາະ. ອ້າຍສອນບໍ່? ນ້ອງທາຍມັກອ້າຍສອນ. ທາຍລາວເປັນຄົນມັກແຊວ ພີ່ນ້ອງເນາະ ມັກແຊວເອື້ອຍເດ້ ທາຍນີ້ເນາະ. ຊິມັກແຊວເອື້ອຍເພິ່ນ. ໜໍ່ໄມ້ຍັງບໍ່ຈືດ ກິນ ຍັງຕິດຂົມປາກຢູ່ດຽວນີ້. ໃຫ້ລອງກິນອີກ. ໂດຍ ໄດ້ໜ້ອຍເນາະມື້ນີ້ເນາະ. ໂດຍ. ມັນເລີ່ມຢາກເບິດລະ. ເຈົ້າໄປຜູ້ດຽວເຈົ້ານະຫວາ? ໄປກັບແມ່ຕູ້. ແມ່ຕູ້ອາຍະນີ້? ໂດຍ. ເນາະ ໄປຊະ ດຽວໄປຫາເບິ່ງໝີ່ໃຫ້ເພິ່ນຕົ້ມກິນກ່ອນ ພີ່ນ້ອງເອີຍເນາະ ຍາມຄ່ຳຍາມແລງ. ໄປ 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 ບໍ່ແມ່ນໄມ້ເນາະ ບໍ່ແມ່ນໄທ ພີ່ນ້ອງເອີຍ. ໄປອັດປະຕູນີ້ໄວ້ ຄວັນກຸ້ມໆ ແລ້ວກີ້ນີ້ເນາະ. ອັດປະຕູກ່ອນ ແສບຫູແສບຕາກີ້ນີ້. ໂອ້ ໂອ້ຍ ຢ່າຍິງຫຳ ໂອ້ຍ ຢ່າໄປເຮັດແນວນັ້ນ. ໂອ້ຍ ຕົກຖືກລົດຂ້ອຍພໍແຮງແລ້ວເນາະ. ນ້ອງລາວຍິງໝາກກະທຸນ ພີ່ນ້ອງເອີຍ ໄປຕົກໃສ່ກະຈົກລົດພໍແຮງແລ້ວ. ໂອ້ ກ້ວຍຕົວນີ້ກະຕຶງໄວ້ເນາະ. ໂດຍ. ນີ້ ຄາວດຽວ ໃກ້ເດ້ນີ້ ຈັກໜ່ອຍກະເອົາໄມ້ຄ້ຳເອົາໄດ້ນີ້ ຄັນບໍ່ຄ້ຳບໍ່ໄດ້ດອກເນາະ ມັນຊິ ໂອ້ ລົ້ມ. ຕົກ ຕີໂລດ ຕີ ໂອ້ໂຈ້ ໂອ້ ໜ້ອຍດຽວໜຶ່ງກະເປິເປື້ອນນະ ໂພດໂພ. ຍາກອີ່ຫຼີ. ຮະ? ເສັ້ນທາງໄປ ເນາະ ຍາກເນາະ. ຍາກມັນ ໂອ້ຍ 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 ລະບອກເກືອບລົ້ມແລ້ວ. ຕາຍຄັກແບບນີ້ ຈະໄດ້ລາວຫັກແຂ້ວ ບໍ່ໄດ້ກິນແລ້ວໜໍ່ໄມ້. ເຮົາໄປດີໆ ຫຼືວ່າບໍ່ໄດ້ໄປດີ ໆ. ເກືອບແມ່ນຫັກແຂ້ວເນາະ ຫັກແຂ້ວ ແຂ້ວຫັກ ພີ່ນ້ອງເອີຍ. ໂອ້ ຕາຍນະ ຍ່າງມາສ່ຳນີ້ກະໄດ້ ນີ້ແຫຼະ ບາດຊິລົ້ມເນາະ. ໂອ້ ບໍ່ໄດ້ຍາກ ພໍດີມື່ນ. ໄອ້ ໄອ້ ໂອ້ຍ ຝົນຕົກປຽກໝົດລະ. ເອົາ ລາ ຕົ້ມກິນແລງ ມີ ໃຈ ເນາະ. ກິນໃສ່ໄຂ່. ກິນໃສ່ໄຂ່ບໍ່? ຍັງເຫຼືອຫຼາຍບໍ່ໄຂ່? ຍັງບໍ່ຮູ້. ເອົ້າ ໄວ້ໃສຊະ ຢ່າຍິງໄປເຕັມທີ່ລະ ມັນຕຳຄົນ. ຖ່າຍ ມັນຊິຖືກລົດຖືກລາງແຕກເດີ. ບໍ່ຍິງເດີ ບໍ່ຍິງ. ເຮົາບໍ່ເຄີຍກິນ ເຮົາເອົາຫຍັງຢູ່. ໂດຍ ບໍ່ເຄີຍກິນ. ດົນແລ້ວບໍ່ເຄີຍກິນ ກິນຕະຫຼອດ. ບໍ່ຄ່ອຍໄດ້ກິນຊ່ວງນີ້. ໂດຍ. ກິນຕະຫຼອດເລີຍ. ກໍເລີຍບໍ່ຮູ້ວ່າໄຂ່ຍັງເຫຼືອເທົ່າໃດ. ໂດຍ. ໄປຊະເນາະ. ສະບາຍດີ ຂອບໃຈເດີ ທາງແມ່ດົງ ທາງຜູ້ໃຫຍ່ໃຈດີໝົດທຸກຄູ່ທຸກຄົນ ທາງທີມງານ ທາງປະເທດໃດ ທາງແຂວງໃດ ຂອບໃຈອີ່ຫຼີເດີ ທີ່ມາຊ່ວຍຄອບຄົວເຮົາ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ໃຫ້ຊ່ອຍເງິນຄອບຄົວ ໃຫ້ເງິນກັບ ໃຫ້ໄດ້ຮ້ອຍເທົ່າກວ່າຮ້ອຍໝື່ນ. ຂອບໃຈອີ່ຫຼີເດີ ໂດຍ ທາງຜູ້ແມ່ໃຈດີ ໄປສິ່ງໃດມີແຕ່ຄົນຮັກແພງ. ຂອບໃຈອີ່ຫຼີເດີ ໂດຍ ທາງບ່າວບຸນ. ໂດຍເນາະ ເອົາໄປເນາະ ທາງນ້ອງເພິ່ນກໍຄົນຂະຫຍັນຫັ້ນແຫຼະ ພີ່ນ້ອງເອີຍເນາະ. ຈັ່ງໄດ້ມີຟືນມີໄຟ ພີ່ນ້ອງເອີຍເນາະ ເປັນຂອງຕົນເອງແລ້ວເນາະ. ມີແຕ່ລໍເພິ່ນແຫຼະເນາະ ເພິ່ນວ່າງແລ້ວເພິ່ນຈັກມາປະເມີນເບິ່ງວ່ານັ້ນເນາະ ສາຍໄຟກໍດຶງຈາກນີ້ແຫຼະນີ້ເນາະ ກໍຊິບໍ່ໄກປານໃດດອກ ໜ້າຈະດຶງຜ່ານນີ້ເນາະ ໜ້າຈະເອົາຂຶ້ນສູງພຸ້ນແຫຼະໂຕນີ້ ຂຶ້ນສູງແລ້ວຍິງເຂົ້າໄປໝ່ອງຕົ້ນກ້ວຍນີ້ ຕ້ອງມີຫຼັກເນາະ ຕ້ອງໃສ່ຫຼັກໄມ້ອີກຫຼັກໜຶ່ງ ເພາະວ່າມັນຕ້ອງນັ້ນ ໃສ່ຫຼັກອີກຕົ້ນໜຶ່ງ ໄກກວ່າໂຕນີ້ໜ້ອຍໜຶ່ງເນາະ ບາງເທື່ອເພິ່ນອາດຈະ ປະເມີນແພງກວ່າເກົ່າບໍ່ຈັກແຫຼະ ເພາະວ່າສາຍມັນເຂົ້າໄປໄກເຕີບເນາະ. ບໍ່ແນ່ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຕິດຕາມເບິ່ງນຳກັນ ເຖົ້າເພິ່ນມາເບິ່ງພຸ້ນແຫຼະພີ່ນ້ອງເອີຍເນາະ. ໄປແລ້ວພີ່ນ້ອງ ສະບາຍດີເດີ ພົບເຈີກັນໃໝ່ພີ່ນ້ອງເນາະ.